ສະບາຍດີທຸກຄົນ ສະບາຍດີ FC ບ່າວສາຍຟ້າເນາະ. ມື້ນີ້ກໍມາກັບບ່າວນົງເດີພີ່ນ້ອງ. ນີ້ ມາສອງຄົນເດີມື້ນີ້ ໄມ່ໄດ້ອາລຳພະບົດເພິ່ນເລີຍດົນໃດ ເອົາແລ້ວກໍຍາວເພິ່ນເລີຍ ມາຖ່າຍຄລິບເອົາເບິ່ງເນາະບ່າວນົງເນາະ. ໂດຍ ມື້ນີ້ມາເຮັດນ້ຳຄັນໂຍກ ຄັນໂຍກ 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 ຄັນໂຍກນ້ຳນະທຸກຄົນ ຄັນໂຍກນ້ຳປະປາ ແບບຫ້ອງ ນ້ຳບາດານ ແບບຫ້ອງສາວລອຍຫັ້ນເນາະ. ແມ່ນ ເພື່ອຄວາມສະດວກຂອງ ສະດວກ ນ້ອງສາຍຟ້າເພິ່ນ ພໍ່ແມ່ພີ່ນ້ອງ ກໍເລີຍວ່າພາກັນມາຕັ້ງແຕ່ເຊົ້າ ໆ ມາແຕ່ເຊົ້າ ຫາກໍມາຮອດ 9 ໂມງ ມາຮອດພີ້ກໍ 9 ໂມງໄດ໋ ອັນມາແຕ່ເຊົ້າຫັ້ນນະ. ຄວາມວ່າໄກ ຄຳວ່າໄກ ບຸປ່າຜ່າດົງມາພີ່ນ້ອງເອີຍເນາະ. ບຸສວນອ້ອຍ ສວນຢາງ ສວນອ້ອຍສວນຢາງມາເຍີະເວົ້າ ຄວາມມັນໄກນະນະ ແຕ່ກະບາງຄົນວ່າ ບ່າວບາງໄມ່ມີສະໝອງບໍ່ ວ່າຊັ້ນ ມາຖ່າຍນ້ອງສາຍຟ້າວ່າ ອ້າວ ຄືວ່າແນວນັ້ນພີ່ນ້ອງເນາະ. ຄັນມີຮັກມີຈະເບິ່ງກັນລະກະຢ່າເນາະ ມີໃຫ້ເວົ້າກັນນະ ພໍ່ແມ່ພີ່ນ້ອງນະ. ເພາະວ່າອັນກະມີຢູ່ສະໝອງ ແຕ່ວ່າມັນກະແບບຢ່າເຫັນນ້ອງຫັ້ນນະ ແລ້ວກະຢ່າມາເຫັນວິຖີຊີວິດຂອງເພິ່ນ ແລ້ວກະຢ່າມາຖ່າຍ. ແມ່ນ ເຮົາກະມີ ແມ່ນ ເຮົາກະໄມ່ໄດ້ຮ້າຍໄມ່ໄດ້ແຄບເພິ່ນດອກ ບ່າວນົງເອີຍ. ເພິ່ນເວົ້າກະແມ່ນຄວາມເພິ່ນນັ້ນແຫຼະເນາະ. ກະມາມື້ນີ້ກະນີ້ແຫຼະ ເຮົາເປັນຄົນບໍ່ມີດີກວ່າ ເຮົາໄມ່ມີສະໝອງ ມັນຍັງມີຫຍ້ານະ FC ທຸກຄົນເນາະ. ເຮົາໄມ່ມີສະໝອງ ເຮົາກໍນີ້ແຫຼະນີ້ ຄົນໄມ່ມີສະໝອງ ນີ້ແຫຼະ ຄົນບໍ່ມີສະໝອງເກັບ. ອັນຜູ້ເພິ່ນມີສະໝອງກໍຊິຕ່າງຈາກເຮົາຢູ່ ເພິ່ນກໍຊິຢູ່ດາວອັງຄານ. ມາມື້ນີ້ກະຫັ້ນແຫຼະ ຊິເຕັມອັນນັ້ນ ເຮັດສາຍຟ້ານັ້ນແຫຼະເນາະ. ຈັກໜ້ອຍມາພໍ້ກັນ ພໍ່ແມ່ພີ່ນ້ອງ ຕິດຕາມເບິ່ງເດີ. ມື້ນີ້ເພິ່ນໄປຈ່າຍຄ່າໄຟກັບບ່າວອັນນະ ບ່າວບີ້ເນາະ. ມາກັບບ່າວບີ້ແດ່ມື້ນີ້ກະເນາະ ແຕ່ວ່າບ່າວບີ້ເພິ່ນຍັງໄປອັນນັ້ນຢູ່ເນາະ ເພິ່ນຍັງໄປເສຍຄ່າໄຟນະທຸກຄົນ. ແມ່ນບໍ່? ເພິ່ນມາແລ້ວເດ້ ພໍ່ແມ່ພີ່ນ້ອງ. ສະບາຍດີ ໂດຍ ສະບາຍດີ ໂດຍ ສະບາຍດີບ່າວບີ. ໂດຍ ມາຮອດແຕ່ເຊົ້າຄືກັນເນາະ. ໂດຍ ພໍ່ແມ່ພີ່ນ້ອງ ເພາະວ່າເຊົ້າແລ້ວ ພວກເຈົ້າຍັງເຊົ້າກ່ອນອີກເດ້. ແມ່ນ ມາຮອດພ້ອມກັນຊ້ຳວ່າເນາະ. ໂດຍ ໂດຍ ເພິ່ນກໍໄກ ເຮົາກໍໄກ ເຈົ້າໄກກ່ອນເດ້. ແມ່ນ ເຮົາກໍມາແຕ່ເດິກພຸ້ນເດ້ ພໍ່ແມ່ພີ່ນ້ອງເອີຍ. ຕິໂທ ຮະ ມາຕັ້ງແຕ່ 6 ໂມງ ຕື່ນຕັ້ງແຕ່ 4 ໂມງ ເພື່ອເຕມເຄື່ອງ ແລ້ວກໍອອກມາເລີຍ. ໄປ ເຮົານອນຫາຕື່ນ ຫາກໍຕື່ນນະ. ໂອ້ຍ ມາຕື່ນສາຍແທ້ ໜຶ້ງຢູ່ເຂົ້າຫາ. ຢ່າລືມ ເອົ້າ ຊຸມອ້າຍກັບເຂົາບ່າວບີນີ້ພາກັນມາຝາກທ້ອງໄວ້ພີ້ໃດ໋. ຝາກທ້ອງໄດ້ມື້ນີ້ໄດ໋. ໄປ ພາເພິ່ນໄປໜຶ້ງໄປ ນີ້ນະ ຕ້ອງໄປ. ບ່າວສາຍຟ້າຊິໄດ້ອັນໜຶ້ງເຂົ້າສູ່ກິນໄປຈັກແລ້ວມື້ນີ້. ນີ້ ສາຍຟ້າລ້ຽງເຂົ້າເດີມື້ນີ້ ສາຍຟ້າລ້ຽງເຂົ້າວ່າສາຍຟ້າ. ທາງອ້າຍມາເຮັດອັນໃດເດ້ ເນາະ ໄມ້ດີເອົາໄວ້ໃຫ້ມາ ມາເຮັດອັນຄັນໂຍກໃຫ້ ໂຍກໃຫ້. ໄປ ໃສ່ເອົາໃນເກີບເດ້ ເກີບຫາຍໄປໃສອີກແລ້ວ ເອົາບັກຕຳເຂົ້າໄປອີກກໍບໍ່ຈັກ. ສົງໄສ ຄືຕົວມື້ນັ້ນເດ້. ບ່າວນົງເພິ່ນອັນເຮັດອັນນັ້ນລະວ່າ ເຮັດຄັນໂຍກລະວ່າ. ໄປຊ່ອຍເພິ່ນແຫຼະມື້ນີ້ ຍັງບໍ່? ເນາະ ມື້ນີ້ກະຊິໜ້າຈະແລ້ວແຫຼະທຸກຄົນເນາະ ເພາະວ່າໜ້າຈະຍັງກະບໍ່ຫຼາຍ. ໄປ ດຽວເຮົາຊິໄດ້ ສາຍຟ້າ ກິນແລ້ວບໍ່ເຂົ້ານະ? ກິນເຂົ້າຫຼືຍັງ? ກິນເຂົ້າຫຼືຍັງ? ກຳລັງເຮັດຫຍັງເນາະຈ້າ? ເຈົ້າໃຫ້ຈະຈົກແຕ່ແອວຂ້ອຍເນາະ ເຈົ້າຢາກຈົກແຕ່ແອວຂ້ອຍເນາະ. ຄືມີຕີງເລີຍຫວາ? ຄືບໍ່ຕີງເລີຍ? ເອົາເລີຍ. ສາຍຟ້າໄດ້ກິນແລ້ວ ໄປຕິກິນນຳບ່າວບີ. ກິນແລ້ວ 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 ໂອ້ ໃຫ້ສຸດກ່ອນເນາະ. ໂຍກເຢກ ໂຍກເຢກ ສຳເລັດແລ້ວບໍ່ບ່າວນົງ? ກິນເຂົ້າແລ້ວ ຍັງ ກິນແລ້ວ ກິນແລ້ວ ກິນເທົ່າໃດຄືບໍ່ເຫັນ? ເອົ້າ ກິນຕອນດົນແລ້ວ. ແມ່ນບໍ່? ຍັງບໍ່ໄດ້ກິນຢູ່ນີ້. ນີ້ແມ່ນອົດ ອົດໄວ້ກິນເພນໄວ້ຈັກ. ຫຼືວ່າບ່າວມາແລ້ວອົດເຂົ້າອົດນ້ຳ ຈິງຫຼືບໍ່? ກິນແລ້ວ ເບິ່ງໜ້າເດີ ແນ່ ຄັນຈິງບໍ່ຍິ້ມເດ້. ອ້າວ ຍິ້ມໄດ໋. ອັນນີ້ກໍຖືວ່າແລ້ວແລ້ວ ໄປຈັກນີ້ເນາະ. ແລ້ວແລ້ວ ແລ້ວໄດ໋ ພໍ່ແມ່ພີ່ນ້ອງ. ນີ້ໆ ສຳເລັດແລ້ວເນາະ. ມີແຕ່ເພິ່ນຊິຕໍ່ອັນນັ້ນໃສ່ເນາະ ຕໍ່ອັນນັອດໃສ່ ກໍຖືວ່າໄປຝັງຢູ່ຫັ້ນກໍໂອເຄເລີຍທຸກຄົນ. ຍົກກະດູກຂຶ້ນບາດດຽວ ບໍ່ທັນລະວັງເລີຍ. ລົ້ມຕິແມ່ນບໍ່? ສຽມຢູ່ບ່ອນປູກຕົ້ນໝາກພ້າວ. ຕົວນີ້ເອົາໄປພຸ້ນເລີຍເຫຼືອວະ? ໄປ ມາແບກໃສ່ກັນ ແບກໃສ່ກັນບໍ່? ເອົາໄດ້ບໍ່ນະ? ໄດ້ບໍ່? ພຸ້ນລະ ມັນມີເບືອພຸ້ນແຫຼະ. ວ້າວ ແດດແຮງ ແດດແຮງທຸກຄົນ. ຊິໄດ້ຂຸດອັນຍ້າຍອັນນັ້ນໃໝ່ອີກເນາະ ເພາະວ່າໃຫ້ມັນອັນ ໂອ້ ສາຍຟ້າແບກເລີຍບໍ່ນີ້? ປ້າ ພິລຶກແທ້. ໂອ້ ແຮງ ແຮງ ແຂງແຮງ. ເມື່ອວານນີ້ເພິ່ນວ່າ ຂ້ອຍກິນເຂົ້ານະບໍ່ແຊບ ຈັກແຮງມາແຕ່ໃສ ເພິ່ນວ່າ. ໝົດບໍ່? ແມ່ນຫຍັງແດ່ ຄົນຕີເນາະ. ຕົວນີ້ເດ້ ໃຜເຈາະ? ເຈົ້າບໍ່ເຈາະ? ບໍ່ແມ່ນ. ຕົວນີ້ກໍໜ້າຈະເກັບໄປພຸ້ນແຫຼະທຸກຄົນ. ຮະ? ເກັບໄປອັນນີ້ກ່ອນ ໄປຕໍ່ຕົວນີ້ເດ້. ນີ້ເດ້ ບ່ອນບ່າວນົງຊິເຮັດນີ້. ອຶບອັບ ນີ້. ມານັ່ງໃຫ້ກຳລັງໃຈຕາກແດດນຳກັນບໍ່ ສາຍຟ້າ? ລືມຕັດອັນນັ້ນເລີຍ. ຕົວລະ ຕັດໄມ້ຕົວເຈາະເມື່ອກີ້ມາເຮັດແຫວນ. ໂອ້ ເພາະວ່ານັອດມັນຍາວກວ່າ. ອັນແລະ ເພີ່ມໃສ່ບໍ່? ໂອ້ ຕັດໃຫ້ມັນຂາດເລີຍບໍ່? ແມ່ນ. ໄຮໂຕ ມີອີໂຕ. ນີ້ບໍ່? ຕົວນີ້ບໍ່? ຕັດບ່ອນຂີດເລີຍບໍ່? ສາຍຟ້າ ຜ້າເຂົ້າຢູ່ຕົວນີ້ ສາຍຟ້າ ມັນເຂົ້າຢູ່ຜ້ານີ້? ເຂົ້າຢູ່. ຈິງເລີ? ໃສ່ເລີ? ໃສ່ຢູ່. ຈິງເລີ? ຈິງຊິ. ຫຼືວ່າຜ້າຕົວນັ້ນເຂົ້າກ່ອນນີ້ຈ້ະ? ສາຍຟ້າ ເອົາໃຫ້ແດ່ກວ່າ ຊິໄດ້ໃຊ້ສາຍຟ້າອີກເດີ ນີ້ເດີ. ມາອັນເຮັດບາດານໃຫ້ເພິ່ນນີ້ແຫຼະ ເຮັດຄັນໂຍກ. ບາດນີ້ເພິ່ນກໍຊິໄດ້ອາບນ້ຳ ໜຶ້ງເຂົ້າ ອີຫຍັງກໍສະດວກສະບາຍ ແລ້ວກໍຫົດຜັກອີກໄດ໋ ຄວາມຝັນເພິ່ນໄດ໋. ເພິ່ນວ່າຊິອັນປູກຜັກ. ຮະ? ປູກຕົ້ນໝາກພ້າວບໍ່? ມັນຈະມາຈຶ່ງໄດ້ກິນໝາກມັນ. ປູກຕົ້ນໝາກພ້າວເລີຍບໍ່? ມີນະເບ. ເຈົ້າຊິດູຫົດບໍ່? ຮ້ອງແນວເລີກໍກີ້ໜຶ່ງນີ້ນະ. ໃຜໂທມານໍບໍ່? ໃຜໂທມານໍ ສາຍຟ້າວ່າ ຄືເວົ້ານຳເຂົາຄັກແທ້. ແຕ່ລະພັດຮ້ອງເພງພັດພັນມືຕົວເອງເຫັນແລ້ວ ສາຍຟ້າ ຊິມີໄດ້ພາກັນໄປໂຮງໝໍບໍ່? ໂຮງໝໍໄກບໍ່ແຖວນີ້? ຄັນໂຮງໝໍໄກກໍບໍ່ຢາກປານໃດເດ້. ພັດໄມ້ສ່ຳນີ້ກໍໜ້າຫຍຸ້ງ. ໝູມາແຕ່ໃສ? ຂ້ອຍເຫັນແຕ່ໂງ່ແລ້ວຍ່າງຫຼຸດໆ. ກິນຂາໜຶ່ງກໍບໍ່ໝົດດອກ ຫົວກະວ່າມີແຕ່ງົວກັບໄກ່ເດ້. ໄມ່ໃຊ່ງົວ ໄກ່. ນີ້ເດ້ງົວ ໄກ່ເດ້ຊະ. ໂອ້ໂຫ ກິນຕົວນະ ຕົວບິນຢູ່ຫັ້ນ. ບໍ່ແມ່ນໄກ່ເດີເນາະ. ໄປ ສຳເລັດແລ້ວພີ່ນ້ອງເອີຍ. ອັນນີ້ເຮັດແຫວນມັນເດີ ອັນນີ້ເຮັດວົງແຫວນມັນ. ວ່ນມັນຕົວນີ້ ໄປ ເພາະວ່າມັນລ່າງເນາະ ໄດ້ບໍ່? ໃຫຍ່ເຕີບຢູ່ເດ້ ເຮັດແວ່ນ ນັອດມັນຍາວ. ໂອ້ ນັອດມັນຍາວ ຍາວຫຼາຍເນາະ ກໍເລີຍຕ້ອງເອົາຕົວນີ້ ເອົາຕົວນີ້ຮອງໄວ້ທຸກຄົນ ບໍ່ໃຫ້ນັອດ ບໍ່ໃຫ້ມັນລ່າງເກີນໄປເນາະ. ແລ້ວລະບໍ່ສາຍຟ້າ? ເລິກແລ້ວ ເລິກຫຼືຍັງ? ນ້ອງສາຍຟ້າເພິ່ນກໍພ້ອມຊ່ອຍສະເໝີທຸກຄົນ. ຄັນບໍ່ຝັງເລິກກໍຢ້ານ ຈະນະເພິ່ນຊິໂງຍຊະເນາະ ມັນໂງຍແລ້ວສາຍຟ້າຊິໄດ້ເອີ້ນຫາແລ້ວບ່າວນ້ອງ ຫັກແລ້ວ ມາຊິພຸດ ສາຍຟ້າຂະຍຸລາວ ລາວຂຸດ ລາວຂຸດກະປູເປັນ ລາວກໍຂຸດຂຸມເປັນຄືກັນ. ເປັນຕາໄດ້ຢູ່ບໍ່ ເພິ່ນວ່າກະປູ 20 ໂຕຫັ້ນນະ. ໄດ້ບໍ່ສາຍຟ້າ? 20 ໂຕ 20 ໂຕ ມັນເລິກນະ. ໂອ້ ຂຸດຊ່ຳນີ້ກໍບໍ່ເລິກ ຊິໄດ້ກະປູຢູ່ບໍ່ຫະ? ໂອ້ ດີກວ່າດຽວ. ເອີ ໂອ້ຍ ຢ່າຂຶ້ນ ຕົກເດ້ ລົງມາ ມັນຊິຕິດ ມັນຊິຕິດແດງ ມັນຊິຕິດແດງ. ຊິວ ຊິວ ອ້າຍບໍ່ຢາກຕັດຄລິບຫຼາຍ. ພໍແລ້ວ ແຕ່ວ່າເລິກຫຼືຍັງ? ທາງໃດກໍໄດ້ເນາະ ບໍ່ເລິກ ສີ່ຫ້າ ຄັນບໍ່ ພໍດີແລ້ວ ຍັງສູງເນາະ ວັດໄດ້ເລີຍ ລະດັບນີ້ ເພາະວ່າມັນລົງໄປແລ້ວມັນຊິ ອັນນີ້ມັນຊິເນາະ ເບິ່ງ ເພາະວ່າເຈົ້າເຕ້ຍເດ້ ຢູ່ລະດັບນີ້ເນາະ. ໂຕນີ້ແຫຼະນີ້ ຈັບຄັນໂຍກ ກໍຕ້ອງດຶງຕົວນີ້ໃຫ້ມັນຂຶ້ນສູງໆ. ບໍ່ ເອີ ຕົວນີ້ຄືເກົ່າແລ້ວ ຕົວນີ້ມັນຄ່ຳ ສາຍຟ້າບໍ່ເຖິງ ມັນຕ້ອງເອົາລົງມາອີກເນາະ. ຕັດອີກ ໄດ້ບໍ່? ຂຸດລົງໄປເບິ່ງ ຂຸດຈ້ະ ທາງ ລົງໄປນອນຖ້າເດີ ຂຸດອີກຈັກໜ້ອຍ ໃຈເຢັນໆ. ບໍ່ ກໍໃຫ້ໄປ ສາຍຟ້າເປັນກຳລັງໃຈໃຫ້ໜ້ອຍຕິ ເປັນກຳລັງໃຈໃຫ້. ແດດເດ້ ແດດບໍ່? ຫາໝອກມາໃສ່ ມີຢູ່ໝອກ ເອົາແບບຊຸດລົງນ້ອງໂລດນະ. ມີແມ່ນຊຸດ 14 ກຸມພາເດ້ ຊຸດວັນເກີດ ມີເອົາໄດ້ ບໍ່ຢາກເຫັນຊຸດວັນເກີດ ເຈົ້າເຄີຍເຫັນຊຸດວັນເກີດ ໝວກກໍ່ສ້າງ ໂອ້ ເທ່ເລີຍ. ໝວກຜູ້ໃດ? ໝວກສາຍຟ້າເອງ ໝວກບຸນທະວີບໍ່ຈັກ ລືມໃສ່ເດີ້ອັນເດີ. ມີບອກໃຜກໍແລ້ວໄປ ນີ້ ມື້ອື່ນຖ້າຜູ້ເຈົ້າມັນມາບໍ່ໄດ້ໝວກເຈົ້າ ຢ່າງໜ້ອຍກໍໄດ້ບັງໜ້າເດ້. ມື້ອື່ນເພິ່ນມາບໍ່? ຄືບໍ່ເຫັນບ່າວແກ້ວມາ? ໂອ້ໂຫ ຈັກໜ້ອຍຍ່າງຄາວຽກ ລາວເປັນ ລາວທະຫານ. ເພິ່ນຢູ່ຄ້າຍບໍ່? ນ້ຳຢານີ້ເຕັມຄືເກົ່າ ມາສີ່ເທື່ອກໍເຕັມຄືເກົ່າ. ບໍ່ແມ່ນບໍ່ໄດ້ລ້າງ ມັນບໍ່ມີແນວໃຫ້ລ້າງເດ້ເຈົ້າກະ ສຸດເຊັນແລ້ວ ເບິ່ງ ເບິ່ງສີທາງເນາະ ຄືຕື່ນແທ້. ເຮົາວ່າຕັດຖິ້ມນະຄັບນະ ແຕ່ວ່າຄັນຕັດນະມັນບໍ່ແໜ້ນນະ ເພິ່ນຈະໃຫ້ມັນລົງສຸດເລີຍ. ເບິ່ງອ້າຍຊິທຳ ອ່ະ ຊ່ວຍກັນ ໜຶ່ງ ສອງ ໜຶ່ງ ສອງ ໂອ້ຍ ຄົນແຮງໆ ກວ່ານີ້ຄືມັນມາແຕ່ດົນ. ໜຶ່ງ ສອງ ດຶງຕິ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສອງ ຍັດສຽບ ເບິ່ງ ເບິ່ງອີກທາງໜຶ່ງ ໄປ ເອົາເດີ ໄປເດີ ເລິກບໍ່ຈ້ະ ມັນຄືບໍ່ມີໄມ້ນຳ ມັນລົງແລ້ວບໍ່? ໂອ້ ບາດນີ້ລົງເລີຍ ເອົາເລີຍຕິ ເອີ ເຮົາວ່າພໍດີເລີຍ ເຈົ້າຢືນຢູ່ພີ້ເດີບໍ່? ທີ່ໃດ? ເທິງນີ້ ຕິ ຫາ ເຮົາກໍ ເທິງບໍ່? ເທິງຄືກັນ ໄມ້ແລ້ວກໍບໍ່ເຄີຍຍ່າງໃດ ເນາະ ໃຫ້ຈັກສອງບາດ ານ. ເອົາໄມ້ນຳມາວຽກ ອ້າວ ເຮົານີ້ນະ ໜັກນ້ອຍໆດຽວນະ. ໂອ້ ຄືແນ່ແທ້. ເອົາແບບເຂົາເຮັດເດ້ ເຂົາຂຶ້ນໄປງອຍນີ້ແລ້ວກໍໂຍມລົງເດ້. ເວົ້ານຳເຂົາມ່ວນແທ້. ພໍດີແລ້ວຕິນີ້ ສ່ຳນີ້ໜ້າຈະພໍດີຢູ່. ເຫັນບໍ່ທຸກຄົນ ພັງແລ້ວກະ ມັນກະບໍ່ໄດ້ສູງພໍພິລຶກໄດ້ແຫຼະ ແຕ່ວ່ານ້ອງເພິ່ນຊິໂຍກໄດ້ສະບາຍບໍ່ ໂຕນີ້ອີກບັນຫາໜຶ່ງເດີ ໂຕນີ້ເດີ. ເຈົ້າຂອງເພິ່ນມານັ່ງໃຫ້ກຳລັງໃຈຢູ່ພີ້. ສູ້ໆນະແມ່ ບອກນະແມ່ ບອກໃຫ້ສູ້ໆນະກວ່າ. ເອົາ ເຈົ້າບອກໃຫ້ນະ ກຳລັງໃຈ. ຝາກຕິດຕາມເປັນກຳລັງໃຈໃຫ້ບ່າວບາງເລີຍເດີ ສູ້ໆ. ຝາກກົດຕິດຕາມໃຫ້ບ່າວບາງແດ່ເດີ. ຂອບໃຈເດີ. ເດີ ສູ້ໆ ສູ້ໆ. ຟ້າມານັ່ງ ໂອ້ຍ ແບບນີ້ມີເມື່ອຍໄດ໋ ສາຍຟ້າ. ແດດສ່ຳເລີ ຂ້ອຍກໍສູ້ເລີຍໄດ໋. ຂ້ອຍກໍຢາກໃຫ້ເຈົ້າໄດ້ນ້ຳຄືກັນນະ ຢາກໃຫ້ເຈົ້າໄດ້ອາບນ້ຳ. ເຈົ້າຊິອາບຢູ່ ມັນໜາວແບບນີ້ຫະ? ອາບ. ອາບບໍ່? ມາ ໄດ້ໃຈແທ້ ໄດ້ໃຈແທ້ ໜາວກໍອາບວ່າຊັ້ນ. ນີ້ທາງບ່າວນົງເພິ່ນກຳລັງ ເພາະວ່າເຈົ້າຈະໃຫ້ຂອບນ້ຳມັນສູງ ເຈົ້າຫາກໍ່ມາຕໍ່ໃຊ່ໄໝ? ຕໍ່ໄປທາງໃດອະ? ເວົ້າດູ. ຕໍ່ໃຫ້ມັນຂຶ້ນສູງເລີຍ. ຍົກຂຶ້ນເລີຍ. ນ້ຳມັນຊິອອກຄືບໍ່? ອອກ. ມັນສູງ ມັນວິດເດ້. ທໍ່ໂຕດຶງອັນນີ້ມັນວິດເດ້. ມັນວິດນ້ຳນະ. ແມ່ນ. ນີ້ຄືທໍ່ນີ້ ທໍ່ນີ້ມັນວິດແຫຼະ ມັນກໍດຶງ ມັນກໍປຸດຂຶ້ນເລີຍແຫຼະຫວາ. ມັນຕ້ອງອັນຍາວໆເດ້ເນາະ ດຽວມັນສັ່ນ. ເຮົາຕ້ອງໄປຕັດທໍ່ໃນຫ້ອງນ້ຳມາຕໍ່ໄດ້. ໂອ້ຍ ໄປຫ້ອງນ້ຳເລີຍຊະ ປະໄວ້ເລີຍ. ເລີຍ. ໂອ້ຍ ບໍ່ໄດ້ໃຊ້ເລີຍເນາະ. ໃຊ້ຄືເກົ່າ. ໃຊ້ຄືເກົ່າ. ເຮົາຕັດເຄິ່ງໜຶ່ງ ແບ່ງເຄິ່ງ. ແບ່ງເຄິ່ງເລີຍ. ເອົາ ຄືມີໄປກິນເຂົ້າແຫຼະ ມີຫິວເຂົ້ານະ? ຍັງບໍ່ຢາກ. ໂອ້ ຖ້າກິນບັດຕອນເພນພຸ້ນບໍ່? ໂດຍ. ອໍ ແຕ່ວ່າມີເປິງແທ້ອັນນີ້ ກິນເຂົ້າເພນແລ້ວເຂົ້າເຊົ້າ ກິນເຂົ້າແລງມື້ອື່ນພຸ້ນແຫຼະຈັ່ງກິນເນາະ. ສາຍຟ້າເອີຍ ເພິ່ນວ່າອົດເຂົ້າອົດນ້ຳແລ້ວບາດນີ້. ເຮົາກໍບໍ່ຢາກ. ມັນເຍີະນະ. ມັນບໍ່ຢາກ ກໍເລີຍບໍ່ກິນ. ກໍເລີຍບໍ່ກິນເພິ່ນວ່າ. ທ້ອງມັນບໍ່ຢາກ. ທ້ອງມັນບໍ່ຢາກກໍບໍ່ກິນເນາະ. ເຮັດຈັ່ງໃດ? ເມື່ອຄືນນີ້ໄມ່ໄດ້ຝັນດີບໍ່ເມື່ອຄືນນີ້? ບໍ່. ນອນກັບໃຜເລີ່ມເມື່ອຄືນ? ນອນຄົນດຽວ. ຄົນດຽວຄືເກົ່າ. ເກົ່າ. ກາງຄືນໄດ້ໜາວຢູ່ບໍ່? ບໍ່ໜາວ ນອນຢູ່ຫ້ອງເຮືອນໃໝ່ເດ້. ອຸ່ນແລ້ວເນາະ. ບໍ່ໄດ້ຍິນຮອດລົມແມ່ນບໍ່? ໄດ້ຍິນຢູ່. ໄດ້ຍິນຢູ່. ໄມ່ມີບຸນບໍ່ແຖວນີ້? ມີ. ແຖວບ້ານໃດ? ເອົາ ມັນຫຼຸດ ມັນຫຼຸດນີ້ ຈັກມັນຊິໄປໜ້າຫຼືຖອຍຫຼັງເດີ ບາດນີ້ເດີ. ໄປໜ້າ. ຢ້ານແຕ່ມັນຕັບໃສ່ຕົວເອງ. ໂອ້ຍ ເຈັບອີ່ຫຼີ. ໄປໜ້າເລີຍ ເຮັດຈັ່ງໃດກໍ ບ່າວເປີດໃສ່ວ່ານັ້ນແຫຼະບໍ່? ເປີດໃສ່ຟ້າຕັກນ້ຳເຂົ້າຫ້ອງນ້ຳບໍ່? ນ້ຳຍັງບໍ່ທັນແລ້ວ. ຄັນນ້ຳແລ້ວນີ້ຕັກເຂົ້າໄວ້ເລີຍແມ່ນບໍ່? ບາງເທື່ອອ້າຍຈຸເພິ່ນມາ ພໍໄດ້ເຂົ້າໄປຫ້ອງນ້ຳເນາະ. ບໍ່ ມັນໄປໜ້າ. ໂອ້ໂຫ ຖາມບ່າວນົງດູ ບ່າວນົງເພິ່ນເຮັດເພິ່ນນະ. ບ່າວນົງເຮັດຫຍັງ? ເຮັດຫຍັງອັນນັ້ນນະ? ເຮັດຫຍັງ? ຜ້າແປ້ນແຫຼະ. ລາວຊິອັນນັ້ນເດ້ ລາວຊິຕໍ່ໄມ້ໃຫ້ເຈົ້າເດ້. ຕໍ່ໄມ້. ເອົາ ຕໍ່ໄມ້ຂັດບໍ່ໃຫ້ມັນຕີງເດ້. ພໍບໍ່ ໄລຍະສູງສ່ຳນະ? ເອີ ພໍດີເລີຍ. ເອີ ຄືງົວແຕ່ວ່າ ງົວແຕ່ວ່າ ແຈ້ງແລ້ວນີ້. ຮຽບຮ້ອຍ. ແຈ້ງບໍ່ພີ່ນ້ອງ ເບິ່ງດູ. ງົວແຮງເລີຍ. ໂອ້ຍ ກອງເກົ່າກັນອັນນີ້ເດ້ເນາະ. ແຕ່ກໍສົມກັບລາຄາມັນແຫຼະ ສະພາບ ຊື້ຕັ້ງແຕ່ດົນໆ ແມ່ນໄດ້ 5-6 ປີແລ້ວມາຈັກ ມັນກໍມົວນະ. ໜຶ່ງທົນທານໄດ້. ທົນທານ ເມື່ອແຕ່ແປງແລ້ວນີ້ກໍໄດ້ ເພື່ອຊິໄດ້ຖ່າຍຄລິບນີ້. ແມ່ນແລ້ວບໍ່? ຕົວນັ້ນປິດໄດ້ບໍ່? ບໍ່. ບໍ່ປິດ. ໂນເລີຍ. ເຈົ້າຂາຍລົດຈັກຫັ້ນເດ້. ໂອ້ ກໍບໍ່ໄດ້ເດ້ ຂາຍ ຊິເອົາຕົວໃດຂີ່? ໃຊ່ວ່າຂາຍລົດຈັກຕະຫຼອດ. ບໍ່ໄດ້ຕະຫຼອດ 10 ປີມີເທື່ອໜຶ່ງ ສາຍຟ້າເອີຍ. ເອົ້າ ແມ່ນຫຍັງອັນນະ? ລົດຈັກຂີ່ລົດຖີບ. ເວົ້າ ສາຍຟ້າ ເວົ້າ ສາຍຟ້າ. ເອົ້າ ຄືເຮັດແນວນັ້ນ? ພໍ່ໃຫຍ່ ຄືເຮັດແນວນັ້ນ? ຄືມັດສຸດທ້າຍເນາະ ມັດສຸດທ້າຍແລ້ວກໍແກ້ໄປ. ເຈົ້າວ່າສະບາຍບໍ່? ເອີ ລະຫວ່າງຜູ້ຂັບໄປຈັບເຮົາລົດຖີບ ບັດຜູ້ເຖົ້າເພິ່ນບໍ່ຈັບຫຍັງ ລະຫວ່າງກັບເອົາເຊືອກມັດໃສ່ລົດຖີບ ແລ້ວໃຫ້ຜູ້ເຖົ້ານັ່ງເທິງລົດຖີບ ເລັ່ງແຮງໆ ບັດນີ້ ພໍດີເລີຍ ຊິໄດ້ເປັນຂອງພະສົງເລີຍ. ໂອ້ ໄປວັດເລີຍ. ໄປວັດເລີຍ. ວັດໃດ? ໄປວັດທຸກວັດເລີຍ. ບໍ່ວັດເໜືອກໍວັດໃຕ້ແລ້ວແມ່ນບໍ່? ເອີ ມັນມີສອງວັດຢູ່. ໄປບາດນີ້ ໄປ ມາລຸຍສາຍຟ້າ ໃກ້ຊິສຳເລັດແລ້ວໃດ໋. ໄປ ໄປທຸກຄົນ ອ່ະ ລໍຕິດຕາມເບິ່ງເດີພີ່ນ້ອງເດີ ລໍຕິດຕາມຊ່ອງບ່າວນົງວ່າຮອດຂັ້ນຕອນການໂຍກເລີຍເນາະ. ດຽວບ່າວບັງຈະຈົບໄວ້ພຽງສ່ຳນີ້ເດີ FC ທຸກຄົນ. ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ.